ສະບາຍດີ, ຄລິບວິດີໂອຄລິບນີ້ ເອມมี่ຊິພາທຸກຄົນມາເຮັດກິມຈິ. ກ່ອນອື່ນເນາະ ເຮົາກະນຳຜັກກາດຂາວນີ້ແຫຼະເນາະ, ນຳຜັກກາດຂາວມາລ້າງນ້ຳໃຫ້ສະອາດ, ລ້າງຫຼາຍໆນ້ຳເລີຍເດີທຸກຄົນເດີ, ລ້າງໄປທຸກຊີກຈັ່ງຊີ້ແຫຼະ, ມີຊິຜ່າຈັ່ງຊີ້ເນາະ. ກິມຈິຂອງມີຫັ້ນນະ ຊິແບບວ່າທຽບຄຽງກັບອັນຕົ້ນສະບັບຂອງເກົາຫຼີທີ່ສຸດເລີຍເນາະທຸກຄົນເນາະ. ຄືເອມมี่ຫັ້ນມັກແບບບໍ່ໃສ່ນ້ຳຕານຫັ້ນນະເນາະ, ແຕ່ວ່າກະຊິແຕກຕ່າງຈາກຂອງແທ້ຈາກເກົາຫຼີໜ້ອຍໜຶ່ງ. ດຽວມາຕິດຕາມຮັບຊົມນຳກັນເລີຍທຸກຄົນ. ຫຼັງຈາກລ້າງຜັກສະອາດລຽບຮ້ອຍແລ້ວເນາະທຸກຄົນເນາະ, ເຮົາພັກໄວ້ເອົານ້ຳມັນອອກແລ້ວ, ຈາກນັ້ນເຮົາກໍມາທາເກືອເອົາທຸກຄົນ, ທາເກືອແຕ່ລະໃບແຕ່ລະໃບຈັ່ງຊີ້ແຫຼະເນາະ, ແຕ່ລະຊີກ. ທາແລ້ວ ແລ້ວເຮົາກໍຂວ້ຳຜັກຫັ້ນໄວ້, ຂວ້ຳໄວ້ກ່ອນເນາະ. ຫຼັງຈາກນັ້ນຂັ້ນຕອນຕໍ່ໄປເຮົາກະມາຫັ່ນເຄື່ອງເນາະ ທີ່ເຮົາຊິເອົາມາປະສົມໃນເທື່ອນີ້ກະມີຫົວໄຊເທົ້າເນາະ ຫຼືວ່າຫົວຜັກກາດ ແລ້ວກະແຄຣອດ ຜັກບົ່ວ ແລ້ວກະຕາມດ້ວຍກະທຽມ ຫອມແດງ ແອັບເປິ້ນ ຂີງເນາະທຸກຄົນເນາະ. ອັນນີ້ເປັນພິກ ຫຼືວ່າໝາກເຜັດເກົາຫຼີຫັ້ນນະ. ແລ້ວຫຼັງຈາກນັ້ນເນາະ ເຮົາຂວ້ຳໄວ້ແລ້ວນະທຸກຄົນ ປະມານ 2 ຊົ່ວໂມງເນາະ, ເຮົາມາພິກຂຶ້ນອີກ ແລ້ວເຮົາກໍຊິປະໄວ້ອີກປະມານຊົ່ວໂມງໜຶ່ງ ຫຼືວ່າ 2 ຊົ່ວໂມງ. ການທີ່ເຮົາພັກແຊ່ເກືອໄວ້ຈັ່ງຊີ້ຫັ້ນນະ ໃຊ້ເວລາປະມານ 3 ຊົ່ວໂມງ 4 ຊົ່ວໂມງ ແບບຊີ້ກໍໄດ້ເນາະທຸກຄົນເນາະ. ເຮົາມາພິກຂຶ້ນບັດນີ້ນະ ແລ້ວແຊ່ໄວ້ຕໍ່ ປະໄວ້ກ່ອນເນາະທຸກຄົນເນາະ. ການກຽມເຄື່ອງຂອງເຮົາທີ່ເຮົາກຽມໄວ້ຫັ້ນ ເຮົາກໍນຳເຄື່ອງຈຳພວກນີ້ລະໄປປັ່ນລວມກັນທຸກຄົນ, ປັ່ນໃຫ້ໄດ້ລະອຽດຈັ່ງຊີ້ເລີຍ. ສ່ວນຫຼາຍຊິໃຊ້ແປ້ງເນາະ ເປັນແປ້ງແບບແປ້ງເຂົ້າໜຽວນະທຸກຄົນ, ແຕ່ວ່າມີຫັ້ນໃຊ້ເຂົ້າຕຳເອົາຈັ່ງຊີ້ລະເນາະ, ຕຳໄປໃຫ້ມັນລະອຽດເລີຍ. ທີນີ້ພໍຕຳລະອຽດແລ້ວ ເຮົາຄ່ອຍເອົາໄປຕົ້ມຄ່ຽວໄຟອ່ອນໆເນາະ. ມີກະຕຳປະມານນີ້ເລີຍ, ໄປຕົ້ມຄ່ຽວໄຟອ່ອນໆ ແລ້ວກະຊິໄດ້ແບບໜຽວໆຈັ່ງຊີ້ທຸກຄົນ. ແລ້ວເຮົາກໍຊິພ້ອມມາໃສ່. ທີນີ້ກ່ອນເຮົາຊິເອົາໄປໃສ່ຫັ້ນນະ ເຮົາເອົາມາລວມແຕ່ລະຢ່າງທີ່ເຮົາກຽມໄວ້ຫັ້ນລວມກັນກ່ອນເນາະ, ລວມກັນຄົນໃຫ້ມັນເຂົ້າກັນເປັນເນື້ອດຽວຈັ່ງຊີ້ເລີຍ. ແລ້ວຕໍ່ມາເຮົາກະໄປລ້າງຜັກ, ຜັກທີ່ເຮົາແຊ່ເກືອ ເຮົາຕ້ອງໄປລ້າງໃຫ້ລະອຽດເນາະ, ລ້າງໃຫ້ມັນແບບຈົນວ່າຄວາມເຄັມຂອງມັນອອກໄປຫຼາຍພຸ້ນແຫຼະ, ຫຼາຍໆນ້ຳເລີຍທຸກຄົນ, ສາມສີ່ນ້ຳໄປເລີຍ. ແລ້ວຕໍ່ມາກໍເອົາຂອງທີ່ເຮົາຄົນຢູ່ນີ້ນະ ມາເນາະ, ມາລວມກັນ ແລ້ວກໍມາທາໄປ ທາໃສ່ເທື່ອລະໃບ ເທື່ອລະຊີກເນາະ, ທາໄປຈັ່ງຊີ້ເລີຍທຸກຄົນ, ຄ່ອຍໆທາໄປເນາະ, ທາໄປເທື່ອລະໃບຈັ່ງຊີ້ແຫຼະ ໃຫ້ມັນທົ່ວ. ພໍທາເສັດລຽບຮ້ອຍແລ້ວຈັ່ງຊີ້ ເຮົາກໍກຽມພາຊະນະ ຫຼືວ່າເປັນກ່ອງເປັນກະປຸກອີ່ຫຍັງກໍໄດ້ເນາະ, ກຽມເກັບເລີຍ. ທາແລ້ວເຮົາກໍຊິມ້ວນຫັ້ນນະ, ມ້ວນແລ້ວກໍເກັບໄວ້ ເກັບໄວ້ໃນກ່ອງປະມານຄືນໜຶ່ງ ສອງຄືນເນາະ, ສອງຄືນກະພໍດີກິນໄດ້ແຫຼະ. ແລ້ວດຽວມາຊິມນຳກັນເດີ, ດຽວເອົາອອກມາຊິມເນາະ. ມັນກະຊິເປັນລົດຊາດຄືແບບຄ້າຍໆສົ້ມຜັກບ້ານເຮົາຫັ້ນແຫຼະ. ມາຊິມນຳກັນເດີທຸກຄົນເດີ. ສຳລັບຄລິບວິດີໂອຄລິບນີ້ກະເບິດພຽງເທົ່ານີ້ເນາະ. ຖ້າຫາກວ່າມີປະໂຫຍດ ກະຝາກກົດໄລ້ ກົດແຊ ກົດ Subscribe ແລະ ຢ່າລືມກົດກະດິ່ງ ເພື່ອບໍ່ໃຫ້ພາດຄລິບວິດີໂອໃໝ່ໆຂອງເອມมี่ໃນຄັ້ງຕໍ່ໄປ. ຂໍຂອບໃຈທີ່ຕິດຕາມຮັບຊົມ ແລະ ຮັບຟັງ. ບາຍບາຍ.